500 ປີຕໍ່ມາ ຄື 4 ປີກ່ອນ ຄ.ສ. ຈັກກະວັດໂຣມັນໄດ້ຄອບຄອງໂລກ ແລະ ພວກຢິວໄດ້ຮັບເສລີພາບທາງສາສະໜາຫຼາຍຂຶ້ນ, ແຕ່ຕ້ອງຈ່າຍພາສີໃຫ້ໂຣມັນຫຼາຍຂຶ້ນ. ພະວິຫານຖືກສ້າງຂຶ້ນໃໝ່, ຊຶ່ງເປັນສູນກາງຂອງຈິດໃຈຂອງຊາວຢິວ, ແລະ ເຂົາພາກັນຫຼົງລືມເລື່ອງພະເມຊິອາ. ມີຊາຍຄົນໜຶ່ງເທົ່ານັ້ນທີ່ຍັງຈົດຈຳເລື່ອງພະເມຊິອາ. ເພິ່ນລໍຄອຍພະເມຊິອາສະເດັດມາ. ຊາຍຜູ້ນັ້ນຊື່ວ່າຊິເມໂອນ. ຊິເມໂອນເປັນຜູ້ອາວຸໂສຂອງອິດສະຣາເອນ, ອາຍຸກໍແກ່ຫຼາຍແລ້ວ ແລະ ເພິ່ນກໍເປັນຄົນມີສິນທຳຫຼາຍ. ເພິ່ນລໍຄອຍຖ້າການສະເດັດມາຂອງພະເມຊິອາຢ່າງຈົດຈໍ່. ເພິ່ນເອົາໃຈໃສ່ໃນການອ່ານພະຄຳພະເຈົ້າ, ເອົາໃຈໃສ່ໃນການອະທິຖານ, ເອົາໃຈໃສ່ໃນການໄປນະມັດສະການຢູ່ທີ່ພະວິຫານ, ເພາະເພິ່ນຮູ້ວ່າເວລາຂອງເພິ່ນເຫຼືອໜ້ອຍເຕັມທີ. ແຕ່ບັດນີ້ເວລາເຖິງແລ້ວທີ່ຄຳທຳນວາຍຫຼາຍກວ່າ 350 ຂໍ້ກຳລັງຈະເກີດເປັນຄວາມຈິງ. ພະເຈົ້າຂອງອັບຣາຮາມ, ອີຊາກ, ຢາໂຄບເອີຍ, ຂ້ອຍລໍຖ້າພະຜູ້ຊ່ອຍມາດົນແລ້ວ. ເວລາຂອງຂ້ອຍເຫຼືອອີກບໍ່ດົນແລ້ວ. ເວລາຂອງເຈົ້າເຫຼືອບໍ່ຫຼາຍກໍຈິງຢູ່, ແຕ່ເຈົ້າຈະໄດ້ເຫັນຜູ້ທີ່ເຮົາສັນຍາໄວ້ກ່ອນເຈົ້າຈະຕາຍແນ່ນອນ. ຊິເມໂອນໄດ້ຄົ້ນຄວ້າພະທຳພະເຈົ້າມາກມາຍກ່ຽວກັບເລື່ອງພະເມຊິອາຈະມາໄຖ່ບາບ. ຊິເມໂອນ, ເຈົ້າມາບ່ອນນີ້ທຸກມື້. ປຸໂລຫິດທັງຫຼາຍໜ້າຈະເອົາໃຈໃສ່ສຶກສາພະຄຳຢ່າງເຈົ້າແທ້ໆ. ທ່ານເຫັນຢ່າງໃດກ່ຽວກັບຄຳຂອງຜູ້ປະກາດພະທຳເອຊາຍາ ເລື່ອງພະຄຣິດທີ່ວ່າ ຍິງພົມມະຈາລີຈະຕັ້ງທ້ອງ, ຈະເປັນເລື່ອງດຽວທີ່ພະເຈົ້າກ່າວກັບເອວາ ເລື່ອງພົງພັນຂອງຍິງນັ້ນຫຼືບໍ່? ແມ່ນແລ້ວ, ເອຊາຍາຍັງບອກໄວ້ວ່າ ຜູ້ຄົນຈະເອີ້ນພະກຸມານອົງນັ້ນວ່າ ພະເຈົ້າຜູ້ຊົງລິດ. ແຕ່ຄຳທຳນວາຍພວກນັ້ນເຂົ້າໃຈຍາກຄືກັນ. ຕາມໜັງສືມີກາບົດທີ 5 ຂໍ້ 2 ພະບຸດອົງນັ້ນຈະເປັນອົງຕະຫຼອດໄປເໝືອນພະເຈົ້າ. ໃນເພງສັນລະເສີນບົດທີ 45 ຂໍ້ 6 ພະເຈົ້າຊົງເອີ້ນພະບຸດອົງນັ້ນວ່າ ພະເຈົ້າດ້ວຍເດີທ່ານ. ຄົນສ່ວນໃຫຍ່ບໍ່ຄິດຢ່າງນີ້ດອກ. ລະວັງຢ່າທ່ຽວເວົ້າໄປທົ່ວທີບ, ດີບໍ່ດີຈະຖືກຫີນຂວ້າງໃສ່ຕາຍ. ແລ້ວທ່ານຈະໄດ້ເຫັນວ່າ ພະເມຊິອາຈະສະເດັດມາທີ່ພະວິຫານແຫ່ງນີ້ ໃຫ້ຂ້ອຍໄດ້ເຫັນພະອົງກ່ອນຂ້ອຍຕາຍ. ອາດເປັນຈິງຕາມທີ່ທ່ານບອກ. ເຈົ້າແມ່ນໃຜ? ຮູ້ເລື່ອງນີ້ໄດ້ແນວໃດ? ບັງເອີນຂ້ອຍໄດ້ຍິນພວກທ່ານລົມກັນ. ຂ້ອຍເອງກໍສຶກສາພະຄຳພີມາຫຼາຍຄືກັນ ແລະ ເລື່ອງທີ່ພະເມຊິອາຈະສະເດັດມາ ຕາມທີ່ດານຽນຂຽນໄວ້ 500 ປີກ່ອນນັ້ນ ໜ້າສົນໃຈເໝືອນກັນ. ນີ້ເຈົ້າຄິດວ່າເຈົ້າຮູ້ດີກວ່າພະອາຈານຢ່າງນັ້ນຫວາ? ພໍ່ຂອງຂ້ອຍເປັນທຳມາຈານ, ເພິ່ນເຄີຍເອົາຄຳທຳນວາຍໃຫ້ຂ້ອຍເບິ່ງ. ພະເຈົ້າກ່າວກັບດານຽນວ່າ, ນັບຕັ້ງແຕ່ວັນທີ່ມີບັນຊາໃຫ້ສ້ອມແປງກຸງເຢຣູຊາເລັມ ຈົນເຖິງເວລາທີ່ຖືກປະຫານລວມທັງໝົດ 483 ປີ. ຕອນນີ້ກໍ 449 ປີແລ້ວ, ເຫຼືອອີກ 34 ປີເທົ່ານັ້ນ. ໝາຍຄວາມວ່າ ຕອນນີ້ພະເມຊິອາອາດຍ່າງປະປົນຢູ່ກັບຜູ້ຄົນໃນເມືອງແລ້ວກໍໄດ້. ຍັງດອກ. ຕາມທີ່ພະວິນຍານບໍລິສຸດກ່າວ, ຂ້ອຍຈະຕ້ອງໄດ້ເຫັນພະເມຊິອາໃນພະວິຫານນີ້ກ່ອນ. ທ່ານຮູ້ລະອຽດຂະໜາດນີ້ພຸ້ນຫວາ? ຄອຍຖ້າເບິ່ງກໍແລ້ວກັນ. ຍິ່ງອາຍຸຫຼາຍຂຶ້ນ, ຊິເມໂອນກໍສະແຫວງຫາເລື່ອງພະຄຣິດຫຼາຍຂຶ້ນ ແລະ ມີປຸໂລຫິດຜູ້ໜຶ່ງຊື່ເຊກາຣິຍາ, ຊຶ່ງພັນລະຍາເພິ່ນຊື່ເອລິຊາເບດ, ເປັນຄົນອາຍຸແກ່ແລ້ວ. ເຊກາຣິຍາໄດ້ຂຶ້ນໄປວິຫານເພື່ອຖວາຍເຄື່ອງບູຊາ. ໃນທັນໃດນັ້ນເອງ, ກໍມີເທວະດາຕົນໜຶ່ງປາກົດຕົວຂຶ້ນ. ຢ່າຢ້ານເລີຍ, ພະເຈົ້າຊົງໄດ້ຍິນຄຳອະທິຖານຂອງທ່ານແລ້ວ. ທ່ານກັບເອລິຊາເບດພັນລະຍາຂອງທ່ານຈະມີລູກ. ຈົ່ງຕັ້ງຊື່ລາວວ່າໂຢຮັນ. ຄົນທັງຫຼາຍຈະຍິນດີທີ່ລາວເກີດມາ, ເພາະລາວຈະຕຽມຄົນໃຫ້ພ້ອມ ກ່ອນພະເມຊິອາຈະສະເດັດມາ. ລາວຈະບໍ່ດື່ມເຫຼົ້າ ຫຼື ຂອງມຶນເມົາ ແລະ ຈະໄດ້ຮັບລິດເດດ ແລະ ຈິດວິນຍານຂອງເອລີຢາ. ຂ້ອຍຈະຮູ້ໄດ້ແນວໃດວ່າທ່ານບໍ່ໄດ້ຫຼອກລວງຂ້ອຍ? ຂ້ອຍກັບພັນລະຍາກໍແກ່ເກີນກວ່າຈະມີລູກໄດ້. ມົດລູກຂອງນາງປິດມາດົນແລ້ວ. ເຮົາຄືເທວະດາກາບຣິເອນ ຜູ້ຮັບໃຊ້ຕໍ່ໜ້າພະເຈົ້າ, ແລະ ພະອົງຊົງໃຊ້ເຮົາມາເພື່ອບອກເລື່ອງນີ້ແກ່ທ່ານ. ທ່ານບໍ່ເຊື່ອເຮົາຫຼື? ຖ້າດັ່ງນັ້ນ, ເຮົາຈະເຮັດໃຫ້ທ່ານປາກກືກ. ເຮືອນນີ້ງຽບໄປໝົດ. ຖ້າເຮົາລົມກັນເລື່ອງລູກໄດ້, ຂ້ອຍຄົງຈະມີຄວາມສຸກຂຶ້ນ. ເສຍດາຍທີ່ທ່ານຕໍ່ຖຽງກັບເທວະດາ. ເຊກາຣິຢາ, ຂະນະນີ້ແລ້ວ ຂ້ອຍຍັງບໍ່ຢາກເຊື່ອເລີຍ. ຂ້ອຍປຽບເໝືອນຊາລາ, ຕົ້ນຕະກຸນຂອງຊົນຊາດເຮົາ. ພະເຈົ້າໄດ້ຕອບຄຳອະທິຖານຂອງພວກເຮົາ ແລະ ໃຫ້ຂ້ອຍເປັນແມ່ຜູ້ປະກາດພະທຳ. ຄຳທຳນວາຍກ່ຽວກັບພະເຢຊູຄຣິດຈະເກີດໃນເຊື້ອສາຍຜູ້ຍິງ ມີກ່ອນ 4000 ປີ ໃນປະຖົມມະການບົດ 3 ຂໍ້ 15 ບອກວ່າເຊື້ອສາຍຜູ້ຍິງຈະທຳລາຍງານຊາຕານ ແລະ ໃນເອຊາຍາບົດ 7 ຂໍ້ 14 ບອກວ່າ ຍິງສາວບໍລິສຸດຈະຖືພາ ແລະ ເກີດລູກຊາຍຜູ້ໜຶ່ງ ແລະ ເຂົາຈະໃສ່ຊື່ວ່າເອມມານູເອນ ແປວ່າພະເຈົ້າສະຖິດຢູ່ທ່າມກາງເຮົາທັງຫຼາຍ. ຂະນະນັ້ນມີຍິງພົມມະຈາລີຄົນໜຶ່ງຊື່ມາຣິອາ ຊຶ່ງເປັນຄູ່ໝັ້ນກັບໂຢເຊັບ. ມາຣິອາເປັນຜູ້ຢຳເກງພະເຈົ້າ ແລະ ເຊື່ອຟັງພະບັນຍັດຂອງພະອົງ. ໃນທັນໃດນັ້ນມີເທວະດາຕົນໜຶ່ງມາປາກົດຕໍ່ມາຣິອາ. ມາຣິອາ, ພະເຈົ້າຊົງໂປດປານເຈົ້າຫຼາຍ. ເຈົ້າຈະຕັ້ງທ້ອງ ແລະ ໃຫ້ກຳເນີດລູກຂອງພະເຈົ້າ. ຈະເປັນໄປໄດ້ຢ່າງໃດ ໃນເມື່ອຂ້ອຍບໍ່ເຄີຍຮ່ວມຮູ້ກັບຜູ້ຊາຍເລີຍ? ພະວິນຍານບໍລິສຸດຈະສະເດັດມາເຖິງເຈົ້າ. ພະບຸດຂອງພະເຈົ້າຈະມາສະຖິສົນທິຢູ່ໃນທ້ອງຂອງເຈົ້າ. ນາງອາລິຊາເບັດ ຍາດພີ່ນ້ອງຂອງເຈົ້າ ຜູ້ທີ່ເປັນໝັນນັ້ນ, ພະເຈົ້າໄດ້ຊົງເຮັດໃຫ້ລາວມີລູກ 6 ເດືອນແລ້ວ. ຂ້ອຍເປັນຂ້າທາດຂອງອົງພະຜູ້ເປັນເຈົ້າ, ພ້ອມທີ່ຈະໃຫ້ເປັນໄປຕາມນ້ຳພະໄທຂອງພະອົງ. ໂຢເຊັບຈະວ່າຢ່າງໃດ ຖ້າລາວຮູ້ວ່າຂ້ອຍເປັນແມ່ຂອງພະບຸດຂອງພະເຈົ້າ? ລາວຈະເຊື່ອ, ຈະເຂົ້າໃຈຫຼືບໍ່? ແລ້ວຄົນອື່ນໆທີ່ຮູ້ວ່າຂ້ອຍຕັ້ງທ້ອງລະ? ໂອ້, ໄປຫານາງອາລິຊາເບັດດີກວ່າ. ອາລິຊາເບັດ! ມາຣິອາ, ຫຼານຮັກ! ໃນແມ່ຍິງທັງປວງ ເຈົ້າໄດ້ຮັບພະພອນຫຼາຍ ແລະ ເດັກນ້ອຍໃນທ້ອງຂອງເຈົ້າກໍໄດ້ຮັບພະພອນດ້ວຍ. ເປັນຫຍັງນໍ ແມ່ຂອງອົງພະຜູ້ເປັນເຈົ້າຈຶ່ງໄດ້ມາຢ້ຽມຢາມຜູ້ນ້ອຍຢ່າງຂ້ອຍ? ພໍໄດ້ຍິນສຽງຂອງເຈົ້າ, ລູກໃນທ້ອງຂອງຂ້ອຍກໍດີ້ນດ້ວຍຄວາມຍິນດີ. ຈິດວິນຍານຂອງຂ້ອຍກໍຍິນດີໃນພະເຈົ້າ, ພະຜູ້ຊ່ວຍໃຫ້ລອດພົ້ນຂອງຂ້ອຍ. ຕັ້ງແຕ່ນີ້ຕໍ່ໄປ, ຄົນທຸກຊົ່ວອາຍຸຈະເອີ້ນຂ້ອຍວ່າ ຜູ້ເປັນສຸກ, ເພາະພະອົງຊົງກະທຳການໃຫຍ່ກັບຂ້ອຍ. ພະອົງຊົງຍົກຜູ້ນ້ອຍຢ່າງພວກເຮົາຂຶ້ນ. ພະອົງບໍ່ເຄີຍລືມພະກະລຸນາທີ່ເຄີຍກ່າວໄວ້ກັບອັບຣາຮາມບັນພະບຸລຸດຂອງພວກເຮົາ. ມາຣິອາພັກຢູ່ກັບເອລິຊາເບັດ 3 ເດືອນ. ບັດນີ້ກໍເຖິງເວລາທີ່ເອລິຊາເບັດເກີດລູກ. ເຊກາຣິຢາແນ່ໃຈວ່າຈະເປັນລູກຜູ້ຊາຍ ເພາະເທວະດາບອກໄວ້. ໂອ້ ຖ້າເປັນລູກຊາຍຕ້ອງໃສ່ຊື່ເຊກາຣິຢາເໝືອນພໍ່ແມ່ນຫຼືບໍ່? ນັ້ນເດ ມາແລ້ວ, ໄປຖາມເບິ່ງດີກວ່າ. ທ່ານບອກວ່າເທວະດາເຮັດໃຫ້ທ່ານເປັນໃບ້ ເພາະບໍ່ເຊື່ອຟັງເທວະດາບອກ. ທ່ານຈະຕັ້ງຊື່ລູກວ່າແນວໃດ? ລາວຕ້ອງການເຈ້ຍເພື່ອມາຂຽນ. ທ່ານບອກວ່າຈະຕັ້ງຊື່ລູກວ່າໂຢຮັນຕາມເທວະດາສັ່ງ. ແຕ່ຄອບຄົວເຮົາບໍ່ມີຜູ້ໃດຊື່ໂຢຮັນເລີຍ. ທ່ານໄດ້ລູກຊາຍແທ້ໆ ມີຜົມຫຼາຍດ້ວຍ. ຂ້ອຍຈະເອີ້ນລາວວ່າໂຢຮັນ, ຕາມທີ່ພະເຈົ້າສັ່ງ, ລາວຈະເປັນຄົນນຳຊົນຊາດອິດສະຣາເອນຂອງພວກເຮົາໃຫ້ຮູ້ຈັກກັບພະເມຊີອາ. ໂອ້ ດົນແລ້ວທີ່ທ່ານເວົ້າບໍ່ໄດ້, ແຕ່ດຽວນີ້ທ່ານເວົ້າໄດ້ແລ້ວ. ເອະ ຫຼືວ່າເດັກຄົນນີ້ເປັນຜູ້ປະກາດພະທຳຂອງພະເຈົ້າເໝືອນກັບທ່ານເອລີຢາ? ໃນຂະນະນັ້ນ, ໂຢເຊັບເອງກໍຮູ້ວ່າມາຣິອາຕັ້ງທ້ອງແລ້ວ, ແຕ່ລາວບໍ່ແມ່ນພໍ່ຂອງເດັກໃນທ້ອງນັ້ນ. ແມ່ເອີຍ, ລູກຍັງຮັບບໍ່ໄດ້ແທ້ໆ, ແຕ່ລູກຮູ້ວ່າມາຣິອາບໍ່ເຄີຍຂ້ອງກ່ຽວກັບຊາຍຄົນໃດເລີຍ. ນາງຢູ່ແຕ່ໃນເຮືອນຕະຫຼອດເວລາ, ລູກບໍ່ໄດ້ເຮັດແທ້ໆເດ້ແມ່. ແຕ່ນາງຕັ້ງທ້ອງໄດ້ແນວໃດ? ໂອ້ ໂຢເຊັບ, ລູກຈະເຮັດແນວໃດດີ? ໃຫ້ລູກແຕ່ງງານກັບນາງໃນຕອນນີ້ຄົງທຳໃຈຍາກ, ແລະ ລູກກໍບໍ່ຢາກໃຫ້ເລື່ອງນີ້ໂດ່ງດັງ. ຢ້ານວ່າພວກເຂົາອາດຈະຂວ້າງຫີນໃສ່ນາງໃຫ້ຕາຍ. ທ່ານຕັ້ງທ້ອງບໍ່ມີພໍ່, ໃຫ້ລູກຖອນໝັ້ນນາງແບບງຽບໆໄດ້ບໍ່? ນາງບອກຫຼືບໍ່ວ່າຕັ້ງທ້ອງກັບໃຜ? ນາງບອກວ່າເດັກຄົນນີ້ບັງເກີດໃນມົດລູກຂອງນາງໂດຍລິດເດດຂອງພະວິນຍານບໍລິສຸດທີ່ພະເຈົ້າປະທານ, ແຕ່ພະເຈົ້າບໍ່ໄດ້ຊົງແຕະຕ້ອງນາງເລີຍ. ໂອ້ ເປັນບ້າໄປແລ້ວຫຼື? ນາງບອກວ່າເດັກຄົນນີ້ຈະເປັນພະຜູ້ຊ່ອຍໃຫ້ລອດພົ້ນຂອງໂລກນີ້, ເປັນພະບຸດຂອງພະເຈົ້າ. ແມ່ກໍຮູ້ວ່າຜູ້ຍິງຄົນໃດເວົ້າຢ່າງນັ້ນ ຖືວ່າເປັນການໝິ່ນປະໝາດພະເຈົ້າ. ລູກຕ້ອງຮີບພານາງໄປລີ້ຊ່ອນຕົວໄວ້ ແລະ ງຽບທີ່ສຸດ. ໃນຄືນນັ້ນເອງ, ຂະນະທີ່ໂຢເຊັບຍັງນອນຫຼັບຢູ່, ກໍມີເທວະດາມາປາກົດແກ່ລາວ. ໂຢເຊັບເຊື້ອສາຍຂອງດາວິດ, ຢ່າຢ້ານທີ່ຈະຮັບເອົາມາຣິອາມາເປັນເມຍ, ເພາະນາງຕັ້ງທ້ອງດ້ວຍລິດເດດຂອງພະວິນຍານບໍລິສຸດ. ລູກຂອງນາງຈະເປັນຜູ້ຊາຍ, ແລະ ທ່ານຈົ່ງເອີ້ນບຸດນັ້ນວ່າເຢຊູ, ເພາະເພິ່ນຈະເປັນຜູ້ຊ່ວຍຜູ້ຄົນໃຫ້ລອດພົ້ນຈາກບາບກຳ. ຍິງພົມມະຈາລີຄົນໜຶ່ງຈະຕັ້ງທ້ອງ ແລະ ຈະເກີດບຸດຊາຍຄົນໜຶ່ງ. ເຂົາຈະເອີ້ນນາມທ່ານວ່າອິມມານູເອນ, ແປວ່າພະເຈົ້າຊົງສະຖິດຢູ່ກັບພວກເຮົາ. ມາຣິອາ, ຂ້ອຍບໍ່ຮູ້ວ່າຈະຂໍໂທດເຈົ້າຢ່າງໃດ. ຂ້ອຍເຂົ້າໃຈ. ມັນເບິ່ງຄືບໍ່ໜ້າເຊື່ອເນາະ, ທີ່ມີຜູ້ຍິງອື່ນອີກທົ່ວອິດສະຣາເອນ, ມີເວລາອື່ນອີກຕັ້ງຫຼາຍສິບຫຼາຍຮ້ອຍສະຕະວັດ, ແຕ່ພະເຈົ້າກັບຊົງເລືອກຂ້ອຍໃຫ້ເປັນຜູ້ໃຫ້ກຳເນີດພະເມຊິອາໃນໂລກນີ້. ລູກນີ້ຈະເປັນແນວໃດນໍ? ພະເຈົ້າໃນຮ່າງກາຍມະນຸດ, ພໍອອກຈາກມົດລູກກໍຈະເວົ້າອ່ານຂຽນໄດ້ເລີຍຫຼືບໍ່ນໍ? ໂອ້ ໂຢເຊັບ, ຂ້ອຍກໍບໍ່ຮູ້ຄືກັນ. ມີແຕ່ພະເຈົ້າເທົ່ານັ້ນທີ່ຊົງຮູ້. ເຮົາລໍຄອຍເບິ່ງກໍແລ້ວກັນເນາະ. ເຮົາຕ່າງກໍສືບເຊື້ອສາຍມາຈາກລາຊະວົງກະສັດດາວິດ ແລະ ຜູ້ປະກາດພະທຳເຄີຍບອກວ່າ ພະເມຊິອາຈະມາຈາກເຜົ່າພັນຂອງກະສັດດາວິດ. ພະເຈົ້າຊົງສັນຍາວ່າພົງພັນຂອງຍິງຈະເຮັດໃຫ້ຫົວຂອງພົງພັນຂອງງູແຕກສະຫຼາຍ. ຕອນນີ້ຂ້ອຍເຂົ້າໃຈແລ້ວວ່າ ນີ້ເປັນຫຍັງຈຶ່ງບອກວ່າ ເດັກທີ່ເກີດມາບໍ່ໄດ້ເປັນພົງພັນຂອງຊາຍ, ແຕ່ເປັນພົງພັນຂອງຍິງ. ໂອ້ ພະເຈົ້າຊົງວາງແຜນເລື່ອງນີ້ໄວ້ຕັ້ງແຕ່ເລີ່ມສ້າງໂລກພຸ້ນເນາະ. ໂຢເຊັບ ແລະ ມາຣິອາພັກຢູ່ເມືອງນາຊາເຣັດ ແຂວງກາລີເລ. ແຕ່ຄຳທຳນວາຍກ່ຽວກັບການເກີດຂອງພະເມຊິອານັ້ນ, ຕາມມີກາບົດ 5 ຂໍ້ 2 ບອກວ່າຈະເກີດທີ່ບ້ານເບັດເລເຮັມ ແຂວງຢູດາຍ. ແຕ່ຈະເປັນໄປໄດ້ຢ່າງໃດ? ເພາະວ່າສະຖານທີ່ໄກກັນຢ່າງນີ້ ແລະ ຄຳທຳນວາຍນັ້ນຈະສຳເລັດໄດ້ຢ່າງໃດ? ເພາະພວກເພິ່ນບໍ່ມີທຸລະຫຍັງຈະໄປທີ່ນັ້ນ. ເຊີນຟັງປະກາດ, ເຊີນຟັງ. ຕໍ່ໄປນີ້ເປັນການປະກາດຈາກຈັກກະພັດໂລມ ໃນນາມຂອງກາຍຊາ, ໃຫ້ຄົນອິດສະຣາເອນທຸກຄົນກັບໄປຈົດທະບຽນສຳມະໂນຄົວທີ່ບ້ານເກີດເມືອງນອນຂອງຕົນ, ເພື່ອຈະໄດ້ມີການຈັດເກັບພາສີໃຫ້ຖືກຕ້ອງ. ໂຢເຊັບ, ນີ້ໝາຍຄວາມວ່າເຈົ້າຕ້ອງໄປເບັດເລເຮັມ ແລະ ບໍ່ໄດ້ຢູ່ເບິ່ງລູກເກີດລະຕິ? ຖ້າບໍ່ໄປນຳກັນ, ຜູ້ຄົນຄົງສົງໄສ. ໄປນຳກັນເທາະ. ມາຣິອາ, ຂ້ອຍບໍ່ໜ້າພາເຈົ້າມາລຳບາກຢ່າງນີ້ເລີຍ, ຫຼືວ່າຈະກັບໄປກ່ອນດີກວ່າ? ບໍ່ຕ້ອງດອກ, ຂ້ອຍຢາກຢູ່ກັບເຈົ້າຕອນລູກເກີດ. ບໍ່ມີໃຜເຂົ້າໃຈຂ້ອຍເທົ່າກັບເຈົ້າ. ໄລຍະທາງປະມານ 160 ກິໂລແມັດ, ສະໄໝນັ້ນຕ້ອງເດີນທາງກວ່າໜຶ່ງອາທິດ. ຖ້າເປັນໄປໄດ້ຮີບຮ້ອນແດ່, ຂ້ອຍຄິດວ່າໃກ້ເກີດເຕັມທີແລ້ວ. ຈະລອງໄປເບິ່ງວ່າໂຮງແຮມນັ້ນມີບ່ອນວ່າງຫຼືບໍ່. ມາຣິອາ, ຂ້ອຍພົບໝໍຕຳແຍຊ່ວຍເຮັດຄອດໃຫ້ແລ້ວ. ບໍ່ມີທີ່ພັກບ່ອນອື່ນຫວາ? ເຕັມໝົດເລີຍ, ຕ້ອງນອນໃນຄອກສັດນີ້ແຫຼະ. ເກັ່ງຫຼາຍ, ທັງໆທີ່ເປັນລູກຄົນທຳອິດ. ສົງສານເດັກນ້ອຍທີ່ຕ້ອງເກີດໃນຄອກສັດຢ່າງນີ້. ຢ່າຫ່ວງໄປເລີຍ, ວັນໜຶ່ງຂ້າງໜ້າໂລກຈະຢູ່ໃຕ້ອຳນາດຂອງເພິ່ນ. ຈະຄຸ້ມຄອງໂລກນີ້ຫວາ? ແຕ່ເບິ່ງຄືເປັນເດັກນ້ອຍທົ່ວໄປ. ແມ່ນຫຍັງວະ? ເທວະດານັບພັນໆອົງເລີຍ. ຢ່າຢ້ານເລີຍ! ພະເຈົ້າໄດ້ສົ່ງໃຫ້ເຮົາມາບອກຂ່າວດີແກ່ມະນຸດສະໂລກ. ວັນນີ້ພະຜູ້ໂຜດໃຫ້ພົ້ນ ຄືພະເມຊີອາຂອງຊາວຢິວ ໄດ້ສະເດັດມາບັງເກີດແລ້ວທີ່ເມືອງດາວິດ. ພະລັດສະໝີຈົ່ງມີແດ່ພະເຈົ້າໃນທີ່ສູງສຸດ. ພະເຈົ້າຊົງນຳສັນຕິສຸກມາສູ່ໂລກນີ້ ເພາະຊົງມີພະໄທປາດຖະໜາດີຕໍ່ມວນມະນຸດສະໂລກ. ນີ້ຄືໝາຍສຳຄັນ ຄືພວກເຈົ້າຈະພົບພະກຸມານທີ່ພັນກາຍດ້ວຍເສດຜ້າປ່ານ ນອນຢູ່ໃນຮາງຫຍ້າ. ຕາຂ້ອຍຝາດໄປຫຼືບໍ່? ເທວະດາປາກົດຕໍ່ໜ້າພວກເຮົາ. ຖ້າໃຫ້ຂ້ອຍບອກເມຍເລື່ອງນີ້ກ່ອນ. ໄດ້ຍິນທີ່ເທວະດາບອກຫຼືບໍ່? ພະເມຊີຍາຊົງບັງເກີດທີ່ອິດສະຣາເອນ. ຂ້ອຍຢາກໄປເຝົ້າພະອົງ. ຜູ້ຊ່ວຍໃຫ້ລອດພົ້ນເອີຍ, ສັນຕິສຸກມາສູ່ປວງຊົນ. ກຸມານນ້ອຍໄປເຝົ້າພະອົງກັນເຖີດ. ໄດ້ຍິນທີ່ເທວະດາບອກຫຼືບໍ່? ພະເມຊີຍາຊົງບັງເກີດທີ່ອິດສະຣາເອນ. ພະເມຊີອາ. ໃຜຈະໄປຄາດຝັນວ່າພະເຈົ້າຈະມາບັງເກີດເປັນເດັກນ້ອຍໆຢ່າງນີ້? ເມື່ອເຖິງກຳນົດແລ້ວ, ມາຣິອາ ແລະ ໂຢເຊັບກໍພາລູກຊາຍທີ່ຫາກໍເກີດໃໝ່ໄປຫາປຸໂລຫິດ ເພື່ອຖວາຍເຄື່ອງບູຊາຕາມພະບັນຍັດ. ໂຢເຊັບ, ນີ້ເປັນເທື່ອທຳອິດທີ່ເຢຊູມາທີ່ພະວິຫານ. ບໍ່ມີໃຜບ່ອນນີ້ຮູ້ວ່າເພິ່ນເປັນພະຄຣິດ. ຄິດວ່າເຮົາຍັງບໍ່ຕ້ອງບອກໃຫ້ໃຜຮູ້, ລໍຖ້າໃຫ້ເພິ່ນເຕີບໃຫຍ່ອີກຈັກໜ້ອຍກ່ອນ. ຊິເມໂອນຢູ່ໃນພະວິຫານ. ພະອົງສະເດັດມາແລ້ວ, ເຮົາລໍຄອຍຖ້າທ່ານມານານແສນນານ. ນີ້ແມ່ນໃຜ ມາຣິອາ? ຂ້ອຍບໍ່ຮູ້, ບໍ່ມີໃຜຮູ້ຈັກເຮົາທີ່ນີ້. ສັນລະເສີນພະເຈົ້າ, ຂ້ອຍຕາຍຕາຫຼັບໄດ້ແລ້ວ, ເພາະໄດ້ເຫັນອົງພະຜູ້ຊ່ອຍຕາມພະສັນຍາ. ພະອົງຜູ້ຊົງເປັນແສງສ່ອງສະຫວ່າງແກ່ຄົນຕ່າງຊາດ ແລະ ເປັນສັກສີຂອງພວກອິດສະຣາເອນ. ແຕ່ທ່ານຮູ້ເລື່ອງນີ້ໄດ້ແນວໃດ? ຟັງເດີ້, ພະກຸມານອົງນີ້ຈະເປັນເຫດໃຫ້ຄົນອິດສະຣາເອນຫຼວງຫຼາຍລົ້ມລົງ ຫຼື ໄດ້ຮັບການຍົກສູງຂຶ້ນ. ແມ່ນແລ້ວ, ຫົວໃຈຂອງເຈົ້າຈະແຫຼກສະຫຼາຍເມື່ອໄດ້ເຫັນສິ່ງທີ່ເກີດຂຶ້ນກັບພະກຸມານນີ້. ມາເບິ່ງ, ມາເບິ່ງພະເມຊີອາ, ພະອົງສະເດັດມາທີ່ພະວິຫານຂອງພະອົງ. ຜູ້ນີ້ແຫຼະທີ່ພວກຜູ້ປະກາດພະທຳບອກໄວ້. ນັ້ນເດ ອັນນາ, ຄົນທີ່ລໍຄອຍຖ້າພະເມຊີອາມາຕະຫຼອດຊີວິດ. ລູກເອີຍ, ກຸມານນີ້ຄືພະຄຣິດ, ອົງພະຜູ້ຊ່ວຍໃຫ້ລອດພົ້ນຂອງໂລກ. ພະອົງຈະຊ່ວຍຄົນອິດສະຣາເອນໃຫ້ພົ້ນບາບເວນກຳ. ຕັ້ງແຕ່ນັ້ນມາ, ອັນນາກໍເວົ້າເຖິງພະກຸມານໃຫ້ແກ່ຄົນທັງຫຼາຍທີ່ລໍຄອຍພະເມຊີອາຟັງ. ໃນປະເທດຫ່າງໄກຈາກອິດສະຣາເອນດ້ານຕາເວັນອອກ, ມີໂຫຣາຈານໄດ້ສຶກສາກ່ຽວກັບກະສັດຜູ້ຍິ່ງໃຫຍ່ຂອງອິດສະຣາເອນທີ່ຈະເກີດຂຶ້ນ ໂດຍມີດວງດາວຈະເປັນສັນຍາລັກ ແລະ ພະເຈົ້າໄດ້ໃຫ້ນິມິດແກ່ພວກເພິ່ນວ່າເວລານີ້ພະເມຊີອາໄດ້ບັງເກີດແລ້ວ ແລະ ເພິ່ນກໍເຫັນດວງດາວປະຫຼາດທີ່ນຳທາງພວກເພິ່ນໄປຫາກະສັດຂອງອິດສະຣາເອນທີ່ເກີດໃໝ່. ທີ່ພວກເຮົາມາກັນນີ້ກໍໄກ ແລະ ໄດ້ຫຼາຍອາທິດແລ້ວ, ແຕ່ຕອນນີ້ພວກເຮົາຢູ່ໃສກໍບໍ່ຮູ້. ດາວເຄື່ອນທີ່ໄປເລື້ອຍໆ, ແຕ່ເອົາເຖີດ, ໄກປານໃດກໍຈະຕາມໄປ. ໃນທີ່ສຸດ, ດາວປະຫຼາດດວງນັ້ນກໍນຳພາໂຫຣາຈານໄປເຖິງປະເທດອິດສະຣາເອນ ແລະ ພວກເພິ່ນໄດ້ເຂົ້າໄປໃນກຸງເຢຣູຊາເລັມ ແລະ ໄປຖາມຫາເດັກທີ່ຈະເກີດມາເປັນກະສັດຜູ້ຍິ່ງໃຫຍ່ນັ້ນ. ຂ້າແດ່ກະສັດເຮໂຣດ, ມີຊາຍສາມຄົນມາຈາກທິດຕາເວັນອອກໄກ ບອກວ່າ ພວກເພິ່ນຊອກຫາກະສັດຊຶ່ງບັງເກີດໃໝ່ຂອງອິດສະຣາເອນ. ໄດ້ເກີດໃໝ່ເປັນກະສັດຫຼື? ຂ້ອຍຕ່າງຫາກທີ່ເປັນກະສັດ. ໄປພາຕົວເຂົາມາ, ແລ້ວສັ່ງໃຫ້ປຸໂລຫິດກັບທຳມາຈານມາເຝົ້າຂ້ອຍດ້ວຍ. ເຈົ້າບອກວ່າເຈົ້າເດີນທາງມາເຝົ້າກະສັດອົງນ້ອຍໆຈັ່ງຊັ້ນຫຼື? ເຈົ້າຮູ້ເລື່ອງນີ້ໄດ້ແນວໃດກັນ? ພວກເຮົາເຫັນດາວຂອງພະອົງທາງທິດຕາເວັນອອກ, ຈຶ່ງພາກັນມາເພື່ອນະມັດສະການພະອົງ. ຈະໄປເຝົ້າຢູ່ໃສລະ? ພວກເຮົາບໍ່ຮູ້ແນ່ນອນວ່າບ່ອນໃດ, ຈຶ່ງມາເຝົ້າພະອົງກ່ອນ, ພະເຈົ້າຂ້າ. ຂ້ອຍເອີ້ນບັນດານັກປາດທັງຫຼາຍມາແລ້ວ, ຈະລອງຖາມເບິ່ງວ່າພວກເຂົາຮູ້ຫຍັງແດ່. ເຂົ້າໄປໃນຫ້ອງຊັ້ນໃນກັບຂ້ອຍຕິ. ຄົນພວກນີ້ບອກວ່າຈະມາເຂົ້າເຝົ້າກະສັດຂອງຊາດຢິວ, ຜູ້ທີ່ຜູ້ປະກາດພະທຳໄດ້ບອກໄວ້ວ່າຈະບັງເກີດມາເພື່ອຊ່ວຍຄົນທັງຫຼາຍ. ຕຳລາຂອງພວກເຈົ້າບອກຫຍັງເລື່ອງກະສັດແດ່ບໍ່? ພະເຈົ້າຂ້າ, ຜູ້ປະກາດພະທຳຫຼາຍຄົນບອກເລື່ອງການສະເດັດມາຂອງພະອົງໄວ້, ແຕ່ເຮົາເຊື່ອວ່າຄຳທຳນວາຍແບບນີ້ຈະມີຄວາມໝາຍເລິກກວ່າທີ່ຂຽນໄວ້. ຂ້ອຍບໍ່ສົນໃຈຄວາມຄິດແບບຄົນແກ່ຮຽນຢ່າງພວກເຈົ້າ. ບອກມາກົງໆເລີຍວ່າຜູ້ປະກາດພະທຳຂຽນຫຍັງແດ່? ຄືຜູ້ປະກາດພະທຳມີກາບອກວ່າ ພະເມຊິຍາຈະປະສູດທີ່ເບັດເລເຮມ ແລະ ເປັນເຊື້ອສາຍຂອງເຜົ່າຢູດາ, ພະເຈົ້າຂ້າ. ຟັງເດີ້, ຖ້າເຈົ້າພົບພະອົງແລ້ວ, ສົ່ງຂ່າວມາບອກດ້ວຍວ່າຢູ່ທີ່ໃດ. ຂ້ອຍຢາກຈະໄປເຝົ້າພະກຸມານຄືກັນ. ພະເຈົ້າຂ້າ, ທັນທີທີ່ພົບ, ເຮົາຈະສົ່ງຂ່າວມາ. ເຮໂລດວິຕົກ ແລະ ຢ້ານກະສັດຜູ້ເກີດມາໃໝ່, ດັ່ງນັ້ນຈຶ່ງວາງແຜນຈະຂ້າທັນທີເມື່ອຮູ້ວ່າຢູ່ທີ່ໃດ. ແປກແທ້ໆ, ພວກນັກທຳຮູ້ລະອຽດວ່າພະກຸມານຈະເກີດຢູ່ທີ່ໃດ, ແຕ່ພວກເຂົາບໍ່ໃສ່ໃຈຖ້ອຍຄຳຜູ້ປະກາດພະທຳຂອງໂຕເອງ. ບໍ່ມີບ່ອນໃດເໝືອນທີ່ຜູ້ປະກາດພະທຳອິດສະຣາເອນຂຽນ. ຂ້ອຍບໍ່ເຄີຍເຫັນຄຳທຳນວາຍຫຍັງທີ່ລະອຽດແບບນີ້. ເບິ່ງແມ, ດາວທີ່ພວກເຮົາເຄີຍເຫັນຢູ່ທາງທິດຕາເວັນອອກ. ດາວດວງນີ້ແປກກວ່າດາວດວງອື່ນທີ່ເຮົາເຄີຍເຫັນ. ທິດທາງການເຄື່ອນທີ່ຕ່າງໄປຈາກດາວພວກນັ້ນ ແລະ ແຈ້ງສະຫວ່າງກວ່າດາວພວກນັ້ນຫຼາຍເທົ່າ. ຄອຍເບິ່ງໄວ້, ມື້ອື່ນພວກເຮົາຈະຕາມໄປ. ເບິ່ງແມ, ມັນຢຸດຢູ່ເຮືອນຫຼັງນັ້ນ. ບ່ອນນີ້ບໍ່ແມ່ນເບັດເລເຮມຕົວະ, ແຕ່ເດີນທາງມາຫຼາຍເດືອນແລ້ວ, ພວກເຂົາອາດຈະຍ້າຍທີ່ຢູ່ໄປແລ້ວ. ເປັນດາວປະຫຼາດແທ້ໆເນາະ, ບໍ່ຍອມລອຍຂຶ້ນສູງເໜືອເມກ. ນີ້, ເຮົາມາກັນໄກຫຼາຍແລ້ວ, ຄືຊິຮອດແລ້ວລະ. ຂໍໂທດເດີ້, ພວກເຮົາບໍ່ຢາກລົບກວນພວກທ່ານ, ແຕ່ພວກເຮົາເດີນທາງມາໄກ ແລະ ຫຼາຍອາທິດແລ້ວ, ເພາະຢາກມາເຂົ້າເຝົ້າພະກຸມານ. ພວກທ່ານຮູ້ເລື່ອງນີ້ໄດ້ແນວໃດ? ພວກເຮົາສຶກສາຈາລຶກຕ່າງໆ, ຜູ້ປະກາດພະທຳຂອງພວກທ່ານທຳນາຍເລື່ອງການສະເດັດມານີ້, ແລ້ວດາວດວງນີ້ກໍນຳທາງພວກເຮົາມາເຖິງບ່ອນນີ້. ດາວດວງນັ້ນຍັງລອຍຢູ່ເໜືອເຮືອນຂອງທ່ານຢູ່ເລີຍ. ພວກເຮົາກາບຖວາຍຂອງຂວັນເລັກໆນ້ອຍໆເຫຼົ່ານີ້ແກ່ພະຜູ້ຊ່ວຍໃຫ້ລອດພົ້ນຂອງໂລກ, ຜູ້ທີ່ຈະປ່ຽນຜູ້ຄົນຫຼວງຫຼາຍໃຫ້ເປັນຄົນຊອບທຳ. ໃນຄືນນັ້ນເອງ, ພະເຈົ້າໃຊ້ເທວະດາບອກໂຫຣາຈານວ່າ ບໍ່ໃຫ້ກັບຄືນໄປເຝົ້າເຮໂລດ, ແຕ່ໃຫ້ກັບຄືນໄປທາງອື່ນ ແລະ ບອກໂຢເຊັບດ້ວຍວ່າ ໃຫ້ພາກຸມານໜີໄປປະເທດເອຢິບ, ເພາະເຮໂລດວາງແຜນຈະສັງຫານພະກຸມານນັ້ນ. ພວກທີ່ມາຈາກຕາເວັນອອກມັນຫຼອກລວງຂ້ອຍ. ພວກມັນບໍ່ກັບມາທາງນີ້, ສະແດງວ່າພວກມັນພົບເດັກນ້ອຍແລ້ວ, ເລີຍບໍ່ກ້າກັບມາ. ສົ່ງກອງກຳລັງພິເສດອອກໄປເບັດເລເຮມ, ຈົ່ງຂ້າເດັກຜູ້ຊາຍທຸກຄົນທີ່ມີອາຍຸຕ່ຳກວ່າ 2 ປີໃຫ້ໝົດ. ກ່ຽວກັບເຫດການອັນໜ້າສະຫຼົດໃຈໃນການສັງຫານເດັກນ້ອຍທີ່ເບັດເລເຮມນັ້ນ, ໄດ້ມີຄຳທຳນວາຍໄວ້ແຕ່ດົນແລ້ວ. ໂຢເຊັບ ແລະ ມາຣິອາໄດ້ພາພະກຸມານເຢຊູເດີນທາງໄປປະເທດເອຢິບ ແລະ ໂດຍຂອງຂວັນຈາກໂຫຣາຈານ, ພວກເຂົາໄດ້ເດີນທາງໄກ ແລະ ພັກທີ່ນັ້ນໄດ້ນານເຖິງ 2 ປີ. ຫຼັງຈາກທີ່ກະສັດເຮໂລດເສຍຊີວິດແລ້ວ, ພະເຈົ້າສັ່ງໂຢເຊັບ ແລະ ມາຣິອານຳພະກຸມານກັບຄືນໄປອິດສະຣາເອນ ແລະ ເປັນຈິງຕາມຄຳທຳນວາຍທີ່ວ່າ, ເຮົາໄດ້ເອີ້ນບຸດຂອງເຮົາມາຈາກເອຢິບ. ພໍກັບມາຈາກປະເທດເອຢິບ ກໍມີເທວະດາມາບອກໂຢເຊັບໃຫ້ນຳພະກຸມານໄປຢູ່ທີ່ນາຊາເລັດ ແລະ ເປັນຈິງຕາມພະຄຳບອກວ່າ, ທ່ານຈະຖືກເອີ້ນວ່າໄທນາຊາເລັດເຊັ່ນດຽວກັນ. ພະເຢຊູເຮັດວຽກຊ່າງໄມ້ກັບພໍ່ລ້ຽງ, ພະອົງໄດ້ຈະເລີນໃຫຍ່ຂຶ້ນທາງດ້ານຮ່າງກາຍ, ຈິດວິນຍານ ແລະ ສະຕິປັນຍາ. ເອົ້າ, ໜຸ່ມໆທັງຫ້າຄົນນີ້ ຈະເຮັດວຽກຈົນລືມກິນເຂົ້າກິນປາກັນເລີຍບໍ? ເມື່ອພະເຢຊູອາຍຸໄດ້ 12 ປີ, ໂຢເຊັບກໍພາຄອບຄົວໄປທີ່ເຢຣູຊາເລັມ ເພື່ອສະຫຼອງເທດສະການປາສຄາ ແລະ ພວກເຂົາເອົາລູກແກະໄປດ້ວຍ ເພື່ອເປັນເຄື່ອງບູຊາໄຖ່ບາບ. ເຢຊູ, ລູກເອົາລູກແກະໂຕນີ້ໄປໃຫ້ປຸໂລຫິດກວດເບິ່ງວ່າ ຈະໃຊ້ເປັນເຄື່ອງບູຊາໃນມື້ອື່ນໄດ້ຫຼືບໍ່? ພໍ່ຈະໄປຊອກຫາທີ່ນອນຄືນນີ້. ພໍ່ເອີຍ, ລູກໄປເບິ່ງພະວິຫານກັບອ້າຍເຢຊູເດີ. ສອງສາມຄືນຕໍ່ມາ ຫຼັງຈາກຖວາຍເຄື່ອງບູຊາແລ້ວ, ໂຢເຊັບ, ຂ້ອຍຕາມຫາເຢຊູບໍ່ພົບ, ບໍ່ມີໃຜເຫັນລູກເລີຍ. ຂ້ອຍວ່າລູກຍັງຄົງຢູ່ໃນເມືອງເຢຣູຊາເລັມນີ້. ແຕ່ລູກຮູ້ວ່າເຮົາຕ້ອງເດີນທາງໄປດ້ວຍກັນແລ້ວ, ຫຼືວ່າລາວຈະຢູ່ກັບພວກຍາດຕິພີ່ນ້ອງ? ຖ້າດັ່ງນັ້ນ, ເຮົາກັບໄປຕາມຫາລູກກັນເຖາະ. ພວກທ່ານທັງຫຼາຍເຫັນພ້ອມຕ້ອງກັນວ່າ ພະເມສຊິອາຊົງເປັນເຊື້ອສາຍຂອງກະສັດດາວິດ, ເພາະຜູ້ປະກາດພະທຳບອກໄວ້, ດາວິດຊົງເອີ້ນພະອົງວ່າ ພະຜູ້ເປັນເຈົ້າ. ຖ້າຈັ່ງຊັ້ນ, ພະເມສຊິອາກໍເປັນພະເຈົ້າຂອງພະອົງ. ພະເມສຊິອາຈະເປັນທັງລູກ ແລະ ພະເຈົ້າຂອງກະສັດດາວິດໄດ້ຢ່າງໃດ, ນອກຈາກວ່າ ລະວັງຄຳເວົ້າເຈົ້າແດ່, ບໍ່ຢ່າງນັ້ນຈະຖືກຂໍ້ຫາໝິ່ນປະໝາດພະເຈົ້າ. ເຮົາຈະເຊື່ອ ຫຼື ບໍ່ເຊື່ອຄຳເວົ້າຂອງຜູ້ປະກາດພະທຳ, ຕ້ອງແລ້ວແຕ່ວ່າມັນເຂົ້າກັບຂະໜົບທຳນຽມປະເພນີ ຫຼື ບໍ່ຢ່າງນັ້ນຫວາ? ຢ່າຄິດເອົາເອງວ່າເຈົ້າຕີຄວາມໝາຍຖ້ອຍຄຳເຫຼົ່ານັ້ນຖືກ. ຜູ້ອາວຸໂສຕ່າງຫາກທີ່ເຂົ້າໃຈຄວາມຈິງເຫຼົ່ານີ້ ແລະ ຕີຄວາມໝາຍເລິກເຊິ່ງກວ່າເຈົ້າ. ຄວາມຈິງຕ້ອງໃຫ້ຕີຄວາມດ້ວຍຫຼື? ພະບັນຍັດມີໄວ້ໃຫ້ເຂົ້າໃຈໄດ້ຕ່າງຫາກ. ແຕ່ເຈົ້າຈະຕີຄວາມໝາຍຕາມຕົວໜັງສືບໍ່ໄດ້, ແຕ່ຕ້ອງຕີຄວາມໝາຍໜັງສືສັກສິດທຳມຸດບອກເຮົາວ່າ. ນັ້ນເດ, ລູກຢູ່ຫັ້ນ. ເຢຊູ, ພໍ່ກັບແມ່ຊອກຫາລູກຈົນທົ່ວ, ເປັນຫຍັງລູກຈຶ່ງເຮັດຈັ່ງຊີ້ລະ? ລາວຢູ່ກັບພວກເຮົາຕັ້ງ 2 ວັນແລ້ວ, ລູກຊາຍເຈົ້ານີ້ບໍ່ທຳມະດາແທ້ໆ. ແມ່ມາຊອກຕາມຫາເຮົາເຮັດຫຍັງ? ແມ່ບໍ່ຮູ້ຫຼືວ່າເຮົາຕ້ອງເຮັດພາລະກິດຂອງພະບິດາຂອງເຮົາ? ບໍ່ເຄີຍເຫັນເດັກໜຸ່ມຄົນໃດຮູ້ເລື່ອງພະບັນຍັດດີຂະໜາດນີ້. ທີ່ລາວເວົ້າວ່າລາວຕ້ອງເຮັດພາລະກິດຂອງພະບິດາຂອງລາວ ໝາຍຄວາມວ່າແນວໃດ? ແລ້ວຄົນທີ່ເຂົ້າມາຫາຄົນນັ້ນບໍ່ແມ່ນພໍ່ຂອງລາວບໍ? ພະເຢຊູເດີນທາງກັບໄປກັບພໍ່ແມ່ ແລະ ຢູ່ໃຕ້ການປົກຄອງຂອງພວກເພິ່ນ. ພະອົງຊົງເຮັດວຽກເປັນຊ່າງໄມ້ຕໍ່ໄປ ແລະ ຈະເລີນຂຶ້ນທາງດ້ານສະຕິປັນຍາ ແລະ ດ້ານຮ່າງກາຍ. ພະເຢຊູເປັນທີ່ຮັກແພງຂອງທຸກຄົນ ເພາະພະອົງດຳເນີນຊີວິດຕາມທາງຂອງພະເຈົ້າ. ຂະນະທີ່ຄົນໜຸ່ມໃນໄວດຽວກັນດຳເນີນຊີວິດໃນຄວາມບາບ, ແຕ່ພະເຢຊູເຊື່ອຟັງພະບັນຍັດຂອງພະເຈົ້າຢ່າງສຸດຈິດສຸດໃຈ. ເຈົ້າເຮັດໄດ້ດີສະເໝີ. ໃນນາຊາເລັດບໍ່ມີຜູ້ໃດມີຝີມືດີໄປກວ່າເຈົ້າ. ຂ້ອຍຈະສັ່ງເຮັດຢ່າງນີ້ອີກຫົກໜ່ວຍເດີ. ເມື່ອ 500 ປີກ່ອນ, ມີຄຳທຳນວາຍກ່ຽວກັບຜູ້ມາຈັດຕຽມທາງໃຫ້ພະເມຊິອາ, ແລະ ຜູ້ນີ້ກໍເກີດຂຶ້ນແລ້ວ, ຄືໂຢຮັນບັບຕິສໂຕ, ຊຶ່ງເປັນລູກຊາຍຂອງຊາຄາຣິຍາ ແລະ ເອລິຊາເບັດ, ຜູ້ທີ່ເກີດກ່ອນພະເຢຊູລະຫວ່າງ 6 ເດືອນ, ແລະ ເຫດການກໍເປັນຈິງຕາມນັ້ນ. ເຈົ້າຕ້ອງກັບໃຈ, ຫັນຫຼັງໃຫ້ສິ່ງຊົ່ວຮ້າຍ ແລະ ເຊື່ອຟັງພະເຈົ້າ, ເພາະແຜ່ນດິນສະຫວັນໃກ້ເຂົ້າມາແລ້ວ. ຖ້າເຈົ້າຢາກຈະຕຽມຕົວຕຽມໃຈໄວ້ຮັບພະເມຊິອາ, ຂ້ອຍຈະເຮັດພິທີບັບຕິສະມາໃນນ້ຳໃຫ້, ແຕ່ຈະມີພະອົງຜູ້ໜຶ່ງສະເດັດມາພາຍຫຼັງຂ້ອຍ, ຊົງເປັນທີ່ໂປດປານຍິ່ງກວ່າຂ້ອຍ, ເພາະຊົງປາກົດຢູ່ກ່ອນຂ້ອຍ. ທ່ານຈະໃຫ້ບັບຕິສະມາພວກເຈົ້າ, ບໍ່ແມ່ນດ້ວຍນ້ຳ, ແຕ່ດ້ວຍພະວິນຍານບໍລິສຸດຂອງອົງພະຜູ້ເປັນເຈົ້າ. ຈົ່ງຫັນຫຼັງໃຫ້ບາບ ກ່ອນທີ່ຈະສາຍເກີນໄປ. ໂຢຮັນເອີຍ, ຈະໃຫ້ພວກເຮົາເຮັດຢ່າງໃດ ພະເຈົ້າຈຶ່ງຈະພໍໃຈ ແລະ ເຫັນວ່າພວກເຮົາເປັນຄົນຊອບທຳ? ຖ້າທ່ານມີເສື້ອສອງຜືນ ແລ້ວເຫັນຄົນບໍ່ມີເສື້ອໃສ່, ຈົ່ງເອົາເສື້ອໃຫ້ຄົນນັ້ນໜຶ່ງຜືນ. ຖ້າທ່ານມີອາຫານກິນ ແລະ ມີຄົນອຶດຢາກ, ກໍຈົ່ງເອົາອາຫານໃຫ້ພວກເຂົາກິນແດ່. ແລ້ວພວກເຮົາທີ່ເປັນຂ້າລາຊະການຕ້ອງເຮັດແນວໃດໃຫ້ພະເຈົ້າພໍໃຈ? ຂ້ອຍເປັນຄົນເກັບພາສີ. ແລະ ນາບານເພື່ອນຂ້ອຍກໍເປັນນາຍດ່ານພາສີ. ຢ່າຮັບສິນບົນຫຍັງເລີຍ, ຢ່າໃຊ້ອຳນາດຂູດຮີດໃຜເລີຍ, ເຮັດສິ່ງທີ່ຖືກຕ້ອງ ແລະ ຍຸຕິທຳແກ່ທຸກຄົນ. ຂ້ອຍມາຈາກທີ່ອື່ນ, ສາສະໜາອື່ນ, ແຕ່ຢາກໃຫ້ພະເຈົ້າໂປດປານຂ້ອຍ, ຂ້ອຍຈະຕ້ອງເຮັດແນວໃດລະ? ຢ່າໃຊ້ຄວາມຮຸນແຮງກັບຜູ້ທີ່ຢູ່ໃຕ້ການປົກຄອງ, ຢ່າລັກ ຫຼື ໃຊ້ຕຳແໜ່ງເພື່ອເອົາຊັບສິນຂອງຜູ້ອື່ນ, ຈົ່ງພໍໃຈໃນຄ່າຈ້າງຂອງຕົນ. ຜູ້ທີ່ຈະສະເດັດມາພາຍຫຼັງເຮົາ ມີອິດທິລິດຍິ່ງກວ່າເຮົາ. ເຮົາບໍ່ສົມຄວນແມ້ແຕ່ຈະແກ້ສາຍເກີບພະອົງ. ຖ້າທ່ານກັບໃຈຈາກບາບ ແລະ ເຊື່ອຟັງພະອົງ, ພະອົງຈະຊົງໃຫ້ພວກທ່ານຮັບບັບຕິສະມາດ້ວຍພະວິນຍານບໍລິສຸດ. ແຕ່ຖ້າທ່ານປະຕິເສດພະອົງ ແລະ ດຳເນີນຊີວິດຢູ່ໃນຄວາມບາບຕໍ່ໄປ, ພະອົງຈະຊົງແກວ່ງທ່ານລົງໃນກອງໄຟຕະຫຼອດໄປເປັນນິດ. ຈົ່ງຢຸດເຮັດບາບຊົ່ວຕັ້ງແຕ່ບັດນີ້. ເຈົ້າເປັນໃຜຈຶ່ງບັງອາດປະກາດເລື່ອງພະເມຊີອາ? ເຈົ້າມີຫຍັງເປັນຫຼັກຖານ? ຂ້ອຍບໍ່ແມ່ນພະເມຊີອາ. ເຈົ້າເປັນຜູ້ປະກາດພະທຳທີ່ໂມເຊເວົ້າໄວ້ວ່າຈະບັງເກີດມາ ແລະ ນຳຄົນກັບໄປຫາພະເຈົ້າຢ່າງນັ້ນຫວາ? ບໍ່ແມ່ນ, ແຕ່ຢ່າງຜູ້ທີ່ປະກາດພະທຳເອຊາຍາເວົ້າໄວ້ວ່າ, ຂ້ອຍຄືສຽງຜູ້ຮ້ອງໃນຖິ່ນທຸລະກັນດານວ່າ, ຈົ່ງຕຽມຫົນທາງແຫ່ງພະເມຊີອາ. ຖ້າຈັ່ງຊັ້ນ, ເຈົ້າມີສິດຫຍັງທີ່ຈະເຮັດຂ້າມໜ້າຂ້າມຕາເຮົາທີ່ເປັນໃຫຍ່ທາງດ້ານສາສະໜາ ແລະ ໃຫ້ບັບຕິສະມາຄົນເຫຼົ່ານີ້? ຂ້ອຍເປັນພຽງຜູ້ສົ່ງຂ່າວມາຈັດຕຽມທາງໃຫ້ພະເມຊີອາກໍຈິງ, ແຕ່ທ່ານເປັນເຊື້ອສາຍຂອງງູຮ້າຍ. ທ່ານຄິດວ່າທີ່ທ່ານເປັນຄົນຢິວ ແລະ ສືບເຊື້ອສາຍຈາກອັບຣາຮາມ, ພຽງເທົ່ານັ້ນຈະເຮັດໃຫ້ທ່ານເປັນລູກຂອງພະເຈົ້າຢ່າງນັ້ນຫຼື? ທ່ານຈະຕ້ອງປະຖິ້ມບາບທີ່ເກີດຈາກຄວາມອວດໂຕໂອຫັງຂອງທ່ານເສຍ. ບັດນີ້ຂວານວາງໄວ້ທີ່ຕົ້ນໄມ້ແລ້ວ. ທ່ານຈະຖືກຕັດຖິ້ມ ແລະ ໂຍນຖິ້ມໃນກອງໄຟ, ຖ້າທ່ານຍັງບໍ່ຍອມກັບໃຈເສຍໃໝ່. ໂຢຮັນ, ເຈົ້າບອກວ່າພະເມຊີອາຈະສະເດັດມາໄວໆນີ້. ເຈົ້າຈະຮູ້ໄດ້ແນວໃດເວລາພະອົງສະເດັດມາ? ເທວະດາຂອງພະເຈົ້າມາບອກຂ້ອຍວ່າ, ຖ້າຂ້ອຍເຫັນພະວິນຍານຂອງພະເຈົ້າທີ່ເປັນເໝືອນນົກເຂົາ ສະເດັດມາປະທັບທີ່ຜູ້ໃດ, ຜູ້ນັ້ນກໍເປັນພະເມຊີອາ, ພະຜູ້ຊ່ອຍໃຫ້ລອດພົ້ນຂອງໂລກ. ເມື່ອຕອນພະເຢຊູອາຍຸ 30 ປີນັ້ນ, ໂຢຮັນໄດ້ເທສະໜາຜ່ານມາ 6 ເດືອນແລ້ວ. ແມ່ຮູ້ແລ້ວວ່າຕ້ອງເປັນຢ່າງນີ້. ເທວະດາຄາບຣີເອນເຄີຍບອກແມ່ວ່າ ແມ່ຕ້ອງປະເຊີນຄວາມທຸກຢ່າງໃຫຍ່ຫຼວງທີ່ຈະເກີດຂຶ້ນດ້ວຍ. ລູກຈະເຮັດແນວໃດ? ຈະເລີ່ມຕົ້ນແນວໃດ? ຈະໄປທີ່ພະວິຫານຫຼືບໍ່? ລູກຍັງບໍ່ຮູ້, ແຕ່ພະບິດາຂອງລູກຈະຊົງບອກໃຫ້ລູກຮູ້. ລູກຕ້ອງໄປຮັບບັບຕິສະມາຈາກໂຢຮັນກ່ອນ. ໂຢຮັນໄດ້ຕຽມຄົນຫຼວງຫຼາຍໄວ້ ເພື່ອຈະຮັບພະເມຊີອາແລ້ວ. ແລ້ວລູກຈະກັບມາຫາແມ່ຫຼືບໍ່? ກັບມາແທ້ແມ່, ລູກບໍ່ມີວັນປະຖິ້ມແມ່ດອກ. ແຕ່ແມ່ຕ້ອງເຮັດໃຈໃຫ້ເຂັ້ມແຂງເດີ້, ເພາະສິ່ງທີ່ຈະເກີດຂຶ້ນກັບລູກຄົງບໍ່ແມ່ນເລື່ອງງ່າຍປານໃດສຳລັບແມ່. ຈົ່ງຕຽມຕົວຕຽມໃຈໄວ້ຮັບພະເມຊີອາສະເດັດມາ. ຜູ້ເປັນພໍ່ຈົ່ງເອົາໃຈໃສ່ໃນລູກຫຼານຂອງຕົນ, ທຸ່ມເທເວລາ, ແຮງກາຍ ແລະ ສະຕິປັນຍາອົບຮົມສັ່ງສອນພະບັນຍັດໃຫ້ພວກເຂົາ. ເຖິງວ່າລູກໆຂອງພວກເຈົ້າຈະດື້ດ້ານ, ແຕ່ຖ້າພວກເຂົາເຫັນເຖິງຄວາມຮັກ, ຄວາມຈິງໃຈຂອງພວກເຈົ້າ, ພວກເຂົາຈະຫັນມານົບນ້ອມເຊື່ອຟັງພວກເຈົ້າ ແລະ ຄອບຄົວຂອງພວກເຈົ້າຈະຢູ່ເຢັນເປັນສຸກ. ຖ້າພວກເຈົ້າເຮັດສິ່ງນີ້ດ້ວຍໃຈຈິງ ແລະ ມຸ່ງໝັ້ນຈະຕິດຕາມພະເມຊີອາເມື່ອພະອົງສະເດັດມາ, ຈົ່ງລົງມາຈຸ່ມຕົວໃນແມ່ນ້ຳນີ້ ແລະ ເຮົາຈະໃຫ້ບັບຕິສະມາພວກເຈົ້າ ເພື່ອສະແດງວ່າພວກເຈົ້າກັບໃຈແທ້. ໂຢຮັນ, ທ່ານບັບຕິສະມາໃຫ້ເຮົາໄດ້ບໍ່? ທ່ານຕ່າງຫາກທີ່ຄວນຈະໃຫ້ບັບຕິສະມາແກ່ຂ້ານ້ອຍ, ເພາະທ່ານເປັນຜູ້ຊອບທຳຢ່າງແທ້ຈິງ. ໂຢຮັນ, ເຮົາຕ້ອງເຊື່ອຟັງພະບັນຍັດທັງໝົດ. ເຮົາຈະເຮັດທຸກຢ່າງຕາມທີ່ພະບິດາຂອງເຮົາໄດ້ບອກໃຫ້ຄົນຂອງພະອົງເຮັດ. ນົກເຂົາ! ຂ້າພະອົງເຫັນນົກເຂົານັ້ນ! ພະອົງເປັນພະເມຊີອາ, ຂ້ອຍໜ້າຈະຮູ້ຢູ່ແລ້ວ. ນີ້ຄືບຸດທີ່ຮັກຂອງເຮົາ, ເຮົາພໍໃຈທ່ານຫຼາຍ. ທ່ານຜູ້ນີ້ເອງທີ່ເປັນລູກແກະຂອງພະເຈົ້າ, ຜູ້ຈະຊົງຮັບເອົາບາບຊົ່ວທັງຫຼາຍຂອງຄົນທັງໂລກໄປເສຍ. ອົງບໍລິສຸດຂອງພະເຈົ້າ. ພະຄຣິດ! ພະອົງສະເດັດມາແລ້ວ! ພະອົງຈະຕັ້ງລາຊະອານາຈັກຂຶ້ນ. ຈະສະເດັດໄປໃສຫວາ? ໃສວ່າຈະສະເດັດມາໄຖ່ພວກເຮົາ? ເຖິງເວລາແລ້ວ, ແຕ່ຕ້ອງຊົງຜ່ານການທົດລອງກ່ອນ. ການທົດລອງຫຍັງກັນ? ກໍຢ່າງທີ່ອາດາມ ແລະ ລູກຫຼານແຕ່ລະຄົນທີ່ບໍ່ຊະນະການທົດລອງມາກ່ອນ, ພະອົງຈະຕ້ອງໄປປະເຊີນກັບເຈົ້າແຫ່ງຄວາມມືດກ່ອນ. ເພື່ອຮຽນຮູ້ທີ່ຈະເຊື່ອຟັງພະບິດາເຈົ້າ, ພະເຢຊູໄດ້ອົດອາຫານເຖິງ 40 ວັນ, ແລະ ພະອົງກໍອ່ອນກຳລັງ, ແລະ ຊາຕານໄດ້ທົດລອງພະອົງ, ແຕ່ພະອົງບໍ່ໄດ້ເຊື່ອຟັງຊາຕານ, ແຕ່ພະອົງເຊື່ອຟັງພະບິດາ. ອາດາມເອວາຕົກໃນບາບ ເພາະບໍ່ເຊື່ອຟັງພະຄຳພະເຈົ້າ, ຈຶ່ງສູນເສຍສະຖານະພາບທີ່ພະເຈົ້າປະທານໃຫ້. ສ່ວນພະເຢຊູກໍເກີດເປັນມະນຸດເໝືອນກັນ, ແລະ ພະອົງກໍກຳລັງຕໍ່ສູ້ຢູ່ກັບມານ, ແລະ ພະອົງກໍມີຊີວິດຈິດໃຈເໝືອນຢ່າງມະນຸດທົ່ວໄປ. ທ່ານຄິດຢ່າງໃດ? ພະອົງຈະສາມາດຜ່ານການທົດລອງໄດ້ຫຼືບໍ່? ຫຼັງຈາກທີ່ອົດອາຫານເປັນເວລາ 40 ວັນຜ່ານມາແລ້ວ, ພະເຢຊູຮູ້ສຶກຫິວຫຼາຍ ແລະ ອ່ອນເພຍທີ່ສຸດ. ເວລານີ້ພະອົງເຂົ້າໃຈເຖິງຄວາມຮູ້ສຶກຂອງຄົນທີ່ຍາກຈົນ ທີ່ບໍ່ມີຫຍັງກິນ ແລະ ຮູ້ສຶກເຖິງຄົນທີ່ເຈັບໄຂ້ໄດ້ປ່ວຍ ທີ່ອ່ອນກຳລັງ ຖືກປະຖິ້ມຢູ່ຕາມລຳພັງ. ພະອົງຢູ່ໃນສະພາບເຊັ່ນນີ້. ມານຊາຕານພະຍາຍາມທຳລາຍພະເຢຊູດ້ວຍການທົດລອງ, ດ້ວຍການໃສ່ຄວາມຄິດແງ່ລົບເຂົ້າມາ, ແຕ່ບໍ່ສຳເລັດ. ມັນເຫັນວ່າເວລາຂອງມັນໃກ້ຈະໝົດແລ້ວ. ມັນຈຶ່ງປາກົດຕົວຕໍ່ພະເຢຊູທີ່ຂະນະນັ້ນຢູ່ໃນສະພາບທີ່ອິດອ່ອນໂຮຍແຮງເຖິງຂີດສູງສຸດ. ມັນຈຶ່ງຕັດສິນໃຈທີ່ຈະປະເຊີນໜ້າກັບພະເຢຊູ. ພະອົງເປັນພະບຸດຂອງພະເຈົ້າ, ມີສິດມີອຳນາດຈະກິນຫຍັງກໍໄດ້. ມານຊາຕານເຄີຍໃຊ້ວິທີນີ້ຫຼອກລວງອາດາມເອວາໃຫ້ກິນສິ່ງທີ່ພະເຈົ້າຫວງຫ້າມມາແລ້ວ, ແລະ ບັດນີ້ມັນກໍທົດລອງພະເຢຊູດ້ວຍວິທີດຽວກັນ, ເພາະວ່າພະເຢຊູກຳລັງຢູ່ໃນສະພາບທີ່ຕ້ອງການອາຫານຫຼາຍທີ່ສຸດ. ສຳລັບມະນຸດທີ່ບໍ່ໄດ້ກິນອາຫານເປັນເວລາ 40 ວັນ, ອົດໃຈຍາກເລື່ອງການທົດລອງ. ພະອົງຊົງເຮັດໄດ້ ພະເຈົ້າຂ້າ. ເສດຫີນກ້ອນນີ້ໃຫ້ເປັນເຂົ້າຈີ່, ແລ້ວສະເຫວີຍໃຫ້ອີ່ມເຖີດ ພະເຈົ້າຂ້າ. ບໍ່, ພະຄຳພີຊົງຂຽນໄວ້ວ່າ, ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ, ແຕ່ມະນຸດຈະລ້ຽງຊີວິດຢູ່ໄດ້ດ້ວຍພະຄຳທຸກຂໍ້ທີ່ອອກມາຈາກພະໂອດຂອງພະເຈົ້າ. ຖ້າຈັ່ງຊັ້ນເຊີນສະເດັດໄປ, ຊົງເຮັດສິ່ງທີ່ບໍ່ຂັດຕໍ່ຄຳສອນຂອງພະເຈົ້າເຖີດ. ຖ້າພະອົງກະໂດດລົງໄປຈາກບ່ອນນີ້, ເທວະດາຈະເອົາມືປະຄອງຊູພະອົງໄວ້. ຜູ້ຄົນຈະເຫັນວ່າພະອົງເປັນພະເມສຍາທີ່ສະເດັດມາບັງເກີດໃນໂລກນີ້. ເລື່ອງນີ້ກໍຖືກຕ້ອງຕາມພະຄຳພີທີ່ບອກວ່າ, ເທວະດາຈະເອົາມືປະຄອງຊູພະອົງໄວ້, ບໍ່ໃຫ້ຕີນຂອງພະອົງກະທົບຫີນ. ພະເຈົ້າຂ້າ, ໄດ້ເວລາທີ່ສະແດງລິດທານຸພາບຂອງພະອົງແລ້ວ. ຢ່າທົດລອງພະອົງຜູ້ເປັນພະເຈົ້າຂອງທ່ານ. ຂ້າພະອົງຮູ້ວ່າພະອົງຊົງຮັກໂລກ, ຈຶ່ງໄດ້ສະເດັດມາເພື່ອຊ່ວຍໃຫ້ລອດພົ້ນ. ຂ້າພະອົງຈະໃຫ້ເບິ່ງຫຍັງຈັກຢ່າງ ຕ້ອງຖືກໃຈແນ່ນອນ. ຈາກບ່ອນນີ້ຊົງເຫັນລາຊະອານາຈັກອັນຍິ່ງໃຫຍ່ທັງຫຼາຍໃນໂລກ. ຂ້າພະອົງຄອບຄອງອານາຈັກພວກນີ້ມາຕັ້ງແຕ່ອາດາມຮ້າງຮ້ານ, ບໍ່ຍອມເຊື່ອຟັງພະບັນຍັດໃນເທື່ອນັ້ນ. ເວລານີ້ໂລກທັງໂລກເປັນຂອງຂ້າພະອົງ. ພວກມະນຸດຍ່ອມຢູ່ໃຕ້ອຳນາດຂ້າພະອົງ. ທຸກຢ່າງເປັນຂອງຂ້າພະອົງ. ຂ້າພະອົງເປັນພະເຈົ້າຂອງໂລກ, ບໍ່ແມ່ນພະອົງ. ແຕ່ຂ້າພະອົງຈະຖວາຍທຸກຢ່າງນີ້ໃຫ້ຊົງຄອບຄອງ. ແຕ່ພະອົງຈະຕ້ອງຄຸກເຂົ່າລົງ ກາບນະມັດສະການຂ້າພະອົງ, ແລ້ວໂລກທັງໂລກຈະຢູ່ໃນກຳມືຂອງພະອົງ. ຂ້າພະອົງຍົກໃຫ້ພະອົງໝົດເລີຍ ທັງໂລກນີ້ ດີບໍ່, ພະເຈົ້າຂ້າ? ພະຄຳພີຂຽນໄວ້ວ່າ, ຈົ່ງກາບນະມັດສະການພະອົງຜູ້ເປັນພະເຈົ້າຂອງທ່ານ ແລະ ບົວລະບັດພະອົງແຕ່ຜູ້ດຽວ. ເຈົ້າຫຼອກລວງຂ້ອຍບໍ່ໄດ້ດອກ. ໄປໃຫ້ພົ້ນດຽວນີ້! ຊາຕານຈຶ່ງຫຼົບໜີຈາກພະເຢຊູໄປ. ພະເຢຊູຊະນະການທົດລອງຂອງຊາຕານ. ພະເຢຊູເປັນມະນຸດຄົນດຽວ ແລະ ຄົນທຳອິດ ຕັ້ງແຕ່ມີມະນຸດເກີດມາ ທີ່ຊະນະຊາຕານໄດ້ ແລະ ເວລານີ້ກໍມີມະນຸດຜູ້ຊະນະຊາຕານໄດ້ແລ້ວ. ການທົດລອງ 40 ວັນຜ່ານໄປແລ້ວ. ແຕ່ພະເຢຊູຊົງອ່ອນແຮງເກີນກວ່າທີ່ຈະດຳເນີນງານຕໍ່ໄປ. ເຫຼົ່າເທວະດານຳອາຫານກັບນ້ຳມາຖວາຍພະເຢຊູ, ຈົນພະອົງແຂງແຮງ ແລະ ເດີນໄປບ່ອນທີ່ໂຢຮັນໃຫ້ບັບຕິສະມາ.